ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະເອົາເລື່ອງລາວ ຫຼືວ່າຂໍ້ມູນຂ່າວສານຕ່າງໆ ກ່ຽວກັບປະເທດລາວຂອງພວກເຮົາ, ໂດຍສະເພາະແມ່ນຂໍ້ມູນຂ່າວສານກ່ຽວກັບການດຳເນີນນະໂຍບາຍທາງດ້ານການທູດຂອງປະເທດລາວພວກເຮົາຕໍ່ປະເທດເພື່ອນບ້ານ ຫຼືວ່າຕໍ່ປະເທດອື່ນໆນັ້ນແຫຼະທ່ານຜູ້ຊົມ. ເຊິ່ງໃນໄລຍະຫຼັງໆມານີ້ ພວກເຮົາກໍຈະສັງເກດເຫັນວ່າ ການດຳເນີນນະໂຍບາຍທາງດ້ານການທູດຂອງປະເທດລາວພວກເຮົານັ້ນ ຂ້າພະເຈົ້າຄິດວ່າມັນພົ້ນເດັ່ນເດ້ທ່ານຜູ້ຊົມ ມາໃນເວລານີ້, ໂດຍສະເພາະແມ່ນປະເທດລາວຂອງພວກເຮົານັ້ນ ໄດ້ເປີດປະຕູສູ່ໂລກພາຍນອກຫຼາຍຂຶ້ນ, ບໍ່ວ່າຈະເປັນບັນດາປະເທດເພື່ອນບ້ານ ກໍຄືບັນດາປະເທດອື່ນໆໃນທະວີບອາຊີ ແລະກໍປະເທດທີ່ຢູ່ນອກທະວີບອາຊີນຳອີກໄດ໋ທ່ານຜູ້ຊົມ. ຂ້າພະເຈົ້າສັງເກດເຫັນວ່າໄດ້ມີການພົວພັນຮ່ວມມື ຫຼືເວົ້າງ່າຍໆກໍຄືການດຳເນີນນະໂຍບາຍການທູດຂອງປະເທດລາວພວກເຮົານີ້ ດຳເນີນນະໂຍບາຍການທູດແບບຜ່ອນສັ້ນຜ່ອນຍາວ ແລະກໍມີຫຼາກຫຼາຍສີສັນ, ບໍ່ເລືອກລະບອບການປົກຄອງ, ພວກເຮົາສາມາດສະແຫວງຫາໂອກາດ ແລະກໍຮ່ວມມືກັນໄດ້, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ອັນນັ້ນຄືນະໂຍບາຍການທູດທີ່ລັດຖະບານລາວພວກເຮົາດຳເນີນມາໂດຍຕະຫຼອດນັ້ນເອງທ່ານຜູ້ຊົມ. ແລະໃນບໍ່ພໍເທົ່າໃດມື້ຜ່ານມານີ້ ລັດຖະບານລາວກັບລັດຖະບານຂອງປະເທດເພື່ອນບ້ານນັ້ນ ບໍ່ວ່າຈະເປັນລັດຖະບານຂອງປະເທດກຳປູເຈຍ, ລັດຖະບານຂອງປະເທດພະມ້າ, ລັດຖະບານລາວຂອງພວກເຮົາກໍໄດ້ດຳເນີນນະໂຍບາຍ ແລະກໍຮ່ວມມືທາງດ້ານການທູດໃນຂົງເຂດຕ່າງໆກັບສອງປະເທດນີ້, ບໍ່ວ່າຈະແຕກຕ່າງກັນທາງດ້ານການປົກຄອງປານໃດກໍແລ້ວແຕ່, ແຕ່ນັ້ນບໍ່ແມ່ນປະເດັນ ຫຼືວ່າບໍ່ແມ່ນເລື່ອງສຳຄັນ. ພວກເຮົາສາມາດສະແຫວງຫາຈຸດຢືນຮ່ວມກັນໄດ້ ແລະກໍສາມາດແລກປ່ຽນຮ່ວມມື ຄ້າຂາຍຫງາຍມືຮ່ວມກັນໄດ້, ຕ່າງຝ່າຍຕ່າງມີຜົນປະໂຫຍດຮ່ວມກັນໄດ້. ອັນນັ້ນຄືນະໂຍບາຍທາງດ້ານການທູດທີ່ລັດຖະບານລາວຂອງພວກເຮົາຍຶດຖືມາໂດຍຕະຫຼອດນັ້ນເອງທ່ານຜູ້ຊົມ. ແລະນະໂຍບາຍທາງດ້ານການທູດ ຫຼືວ່ານະໂຍບາຍການຮ່ວມມືລະຫວ່າງລັດຖະບານລາວກັບລັດຖະບານກຳປູເຈຍນັ້ນ ຕາມທີ່ຂ້າພະເຈົ້າສັງເກດເຫັນທີ່ພົ້ນເດັ່ນໆ ຫຼືວ່າອັນທີ່ເດັ່ນໆນັ້ນນະ ກໍມີຢູ່ສອງສາມຂົງເຂດດ້ວຍກັນ, ນັ້ນກໍຄື ຂົງເຂດການຄົມມະນາຄົມຂົນສົ່ງ, ຂົງເຂດການຮ່ວມມືທາງດ້ານການເມືອງ, ຄວາມໝັ້ນຄົງ, ໂດຍສະເພາະແມ່ນບັນຫາການປັກຫຼັກໝາຍຊາຍແດນນີ້ແຫຼະ ແລະໂຕສຸດທ້າຍກໍໜ້າຈະແມ່ນຂົງເຂດການກະສິກຳ, ການຮ່ວມມືກັນທາງດ້ານການກະສິກຳ, ອັນນັ້ນຄືລະຫວ່າງລາວກັບກຳປູເຈຍ. ບັດນີ້ການຮ່ວມມືລະຫວ່າງລາວກັບພະມ້ານັ້ນ ໂດຍສະເພາະແມ່ນໃນໄລຍະທີ່ທ່ານ ມິງ ອອງ ລາຍ ປະທານາທິບໍດີຂອງສະຫະພາບມຽນມາ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ປະເທດລາວຂອງພວກເຮົາ ໃນລະຫວ່າງວັນທີ 3 ຫາວັນທີ 5 ກໍລະກົດ 2026 ທີ່ຜ່ານມານັ້ນ ກໍໄດ້ມີການເຊັນ MOU ຮ່ວມກັນຫຼາຍສະບັບດ້ວຍກັນໄດ໋ທ່ານຜູ້ຊົມ. ໃນນັ້ນກໍໄດ້ມີການຮ່ວມມືກັນທາງດ້ານການເມືອງ, ການປົກຄອງ, ການຮ່ວມມືກັນທາງດ້ານເສດຖະກິດ, ການລົງທຶນ, ໂດຍສະເພາະແມ່ນການຄ້າ, ການຮ່ວມມືກັນທາງດ້ານການຄົມມະນາຄົມຂົນສົ່ງ, ການຮ່ວມມືກັນທາງດ້ານພາກພະລັງງານ. ທີ່ສຳຄັນໂຕນີ້ແຫຼະ, ໂຕນີ້, ໂຕທີ່ຂ້າພະເຈົ້າເວົ້າລ່າສຸດນີ້, ການຮ່ວມມືກັນທາງພາກພະລັງງານນີ້, ໂດຍສະເພາະແມ່ນລັດຖະບານລາວກັບລັດຖະບານພະມ້ານັ້ນ ກໍໄດ້ມີການເຊັນ MOU ຮ່ວມກັນ ສຶກສາຄວາມເປັນໄປໄດ້ໃນການກໍ່ສ້າງໂຄງການພະລັງງານໄຟຟ້ານ້ຳຕົກກັ້ນແມ່ນ້ຳຂອງລະຫວ່າງປະເທດພະມ້າກັບປະເທດລາວ, ເຊິ່ງຄາດກັນວ່າຈະມີກຳລັງການຜະລິດປະມານຢູ່ 2,970 ເມກາວັດ. ຫຼາຍເດ້ທ່ານຜູ້ຊົມ, 2,970 ເມກາວັດບໍ ຫຼືວ່າ 2,790 ເມກາວັດ, ອັນນີ້ຂ້າພະເຈົ້າບໍ່ຈື່ແນ່ເນາະ, ໄປເບິ່ງເອົາ. ແລະຄາດກັນວ່າຈະໃຊ້ເວລາໃນການສຶກສາຄວາມເປັນໄປໄດ້ໃນການກໍ່ສ້າງນີ້ປະມານຢູ່ 34 ເດືອນດ້ວຍກັນ. ຫຼັງຈາກມີການສຶກສາຄວາມເປັນໄປໄດ້ເປັນທີ່ຮຽບຮ້ອຍແລ້ວ, ກໍຈະນຳມາປຶກສາຫາລືກັນກ່ຽວກັບຜົນກະທົບທີ່ມັນອາດຈະເກີດຂຶ້ນ, ໜ້າຈະມີຜົນກະທົບດ້ານລົບແນວໃດ, ຜົນກະທົບດ້ານບວກແນວໃດ, ອັນນີ້ມັນກໍຕ້ອງມາເບິ່ງນຳກັນວ່າຜົນກະທົບໂຕໃດມັນໜ້ອຍມັນຫຼາຍກວ່າກັນ ແລະ ຜົນກະທົບໂຕນັ້ນມັນບໍ່ສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນບໍ່, ອັນນີ້ກໍຕ້ອງໄດ້ມາເບິ່ງນຳກັນ. ຫຼັງຈາກນັ້ນ ຖ້າວ່າຜົນກະທົບດ້ານບວກມັນມີຫຼາຍກວ່າ, ລັດຖະບານຂອງສອງປະເທດນີ້ກໍຈະມີການຕົກລົງເຫັນດີ ແລະ ກໍສ້າງເຂື່ອນພະລັງງານໄຟຟ້ານ້ຳຕົກກັ້ນແມ່ນ້ຳຂອງລະຫວ່າງລາວກັບມຽນມານັ້ນຮ່ວມກັນ, ເຊິ່ງພະລັງງານໄຟຟ້າທີ່ໄດ້ນັ້ນກໍຈະຂາຍໄປຍັງປະເທດພະມ້າ ຫຼື ອາດຈະຂາຍໄປຍັງປະເທດຈີນກໍໄດ້ທ່ານຜູ້ຊົມ, ເພາະວ່າປະເທດພະມ້າເອງນັ້ນ ເຖິງແມ່ນວ່າຈະມີຊັບພະຍາກອນທຳມະຊາດອັນອຸດົມສົມບູນ, ໂດຍສະເພາະແມ່ນແຮ່ທາດບໍ ນ້ຳມັນບໍ, ແຕ່ວ່າຈຸດບອດຂອງປະເທດພະມ້າກໍຄືຍັງບໍ່ທັນມີຄວາມສະຫງົບຢູ່ພາຍໃນປະເທດນັ້ນ, ຍັງມີການຕໍ່ສູ້ ຫຼືວ່າເວົ້າງ່າຍໆກໍຄືຍັງມີສົງຄາມການເມືອງເກີດຂຶ້ນຢູ່. ເພາະສະນັ້ນຈຶ່ງເຮັດໃຫ້ການສ້າງການສາ ການພັດທະນາປະເທດນັ້ນ ມັນຍັງບໍ່ທັນລາບລື່ນເທົ່າທີ່ຄວນ. ການທີ່ລັດຖະບານພະມ້າຫັນມາຮ່ວມມື ແລະ ກໍຈັບມືປະເທດລາວໃນການພັດທະນາເສດຖະກິດສັງຄົມ, ໂດຍສະເພາະແມ່ນການພັດທະນາພະລັງງານຮ່ວມກັນນັ້ນ, ມັນກໍຈະເປັນຜົນດີໃຫ້ແກ່ລັດຖະບານພະມ້າເອງ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ລັດຖະບານພະມ້າ ແລະ ກໍລັດຖະບານລາວຂອງພວກເຮົາໄດ້ເຊັນ MOU ແລະ ກໍຕົກລົງຮ່ວມກັນວ່າຈະຮ່ວມກັນພັດທະນາໂຄງການພະລັງງານໄຟຟ້ານ້ຳຕົກເຂື່ອນແມ່ນ້ຳຂອງນັ້ນເອງ ທ່ານຜູ້ຊົມ. ບາດນີ້ຫຼັງຈາກທີ່ລັດຖະບານລາວກັບລັດຖະບານມຽນມາເຫັນດີຮ່ວມກັນ ແລະ ກໍມີການເຊັນ MOU ຮ່ວມກັນວ່າ ຈະສຶກສາຄວາມເປັນໄປໄດ້ໃນໂຄງການກໍ່ສ້າງເຂື່ອນພະລັງງານໄຟຟ້ານ້ຳຕົກກັ້ນແມ່ນ້ຳຂອງນີ້ນະ, ເຊິ່ງຈະໃຊ້ເວລາຢູ່ປະມານຢູ່ 34 ເດືອນດ້ວຍກັນ. ມັນກໍມີສື່ຂອງປະເທດເພື່ອນບ້ານນັ້ນ ໂດຍສະເພາະແມ່ນຈາກປະເທດໄທນີ້ແຫຼະ, ບໍ່ວ່າຈະເປັນສຳນັກຂ່າວກະແສຫຼັກກະແສລອງ, ພວກບັນດາຢູທູບເບີມືສະໝັກຫຼິ້ນມືອາຊີບ ທັງຂາປະຈຳ ແລະ ກໍຂາຈອນນັ້ນ ຕ່າງກໍໄດ້ເຂົ້າມາສະແດງຄວາມຄິດເຫັນ ແລະ ກໍຕ່າງກໍໄດ້ເຂົ້າມາ ເຂົາເອີ້ນວ່າ ແຊະກັນເປັນການໃຫຍ່, ຊິວ່າແຊະກັນເນາະ, ພາສາລາວນີ້ກໍສອດເນາະ, ພາສາລາວກໍຊິວ່າສອດນັ້ນແຫຼະ, ສອດເລື່ອງລາວຂ່າວຄາວກ່ຽວກັບການຮ່ວມມືລະຫວ່າງລາວກັບມຽນມານີ້ເປັນການໃຫຍ່ ທ່ານຜູ້ຊົມ. ຫຼາຍຄອມເມັນ ບັນດາຢູທູບເບີ ບັນດາສຳນັກຂ່າວຕ່າງໆຂອງໄທນັ້ນ ຕ່າງກໍໄດ້ອອກມາວິພາກວິຈານວ່າ ການສ້າງຕັ້ງເຂື່ອນຢູ່ໃນປະເທດລາວກັບປະເທດພະມ້ານັ້ນ ມັນຈະສົ່ງຜົນກະທົບດ້ານລົບ ຫຼືວ່າມັນຈະສົ່ງຜົນກະທົບຂ້າມແດນມາປະເທດໄທ, ໂດຍສະເພາະແມ່ນຈະສົ່ງຜົນກະທົບຕໍ່ລະດັບການຂຶ້ນລົງຂອງນ້ຳ, ຕໍ່ຄວາມອຸດົມສົມບູນຂອງຊັບພະຍາກອນທຳມະຊາດຢູ່ໃນແມ່ນ້ຳຂອງນັ້ນ, ໂດຍສະເພາະປາແຫຼະທ່ານຜູ້ຊົມ. ເພິ່ນກໍເວົ້າວ່າແນວນັ້ນແນວນີ້. ຫຼັງຈາກນັ້ນແລ້ວ ມັນກໍອາດຈະເກີດຄວາມສ່ຽງທີ່ຈະສົ່ງຜົນກະທົບຕໍ່ອີ່ຫຍັງ ນ້ຳຖ້ວມຕາມລຸ່ມເຂື່ອນນີ້ນະ, ເພິ່ນວ່າຊັ້ນ, ມັນຈະສົ່ງຜົນກະທົບຂ້າມແດນແນວນັ້ນ. ນອກຈາກນັ້ນແລ້ວກໍຍັງມີບາງຫາງສຽງ ບາງກະແສຂ່າວ ຢູທູບເບີບາງຄົນກໍໄດ້ບອກວ່າ ປະເທດໄທນີ້ຄວນໄປຟ້ອງສານໂລກ ບໍ່ໃຫ້ສອງປະເທດນີ້ຮ່ວມມືກັນສ້າງເຂື່ອນພະລັງງານໄຟຟ້ານ້ຳຕົກກັ້ນແມ່ນ້ຳຂອງລະຫວ່າງລາວກັບມຽນມານີ້ ບໍ່ໃຫ້ມັນເກີດຂຶ້ນເດັດຂາດ. ອັນນັ້ນເພິ່ນສະແດງຄວາມຄິດຄວາມເຫັນແນວນັ້ນ. ຂ້າພະເຈົ້າກໍເລີຍເບິ່ງ ໂອ້ຍ ພວກນີ້ມັນຄິດແນວໃດກັນແທ້? ເຂົາສ້າງຢູ່ປະເທດເຂົາພຸ້ນນະເນາະ, ເຂົາສ້າງຢູ່ປະເທດເຂົາພຸ້ນ. ຄັນຊິໄປຟ້ອງເນາະ, ຄັນຊິໄປຟ້ອງ ໄປຟ້ອງປະເທດຈີນ, ປະເທດຈີນນະສ້າງເຂື່ອນກັ້ນແມ່ນ້ຳຂອງ ຫຼືວ່າແມ່ນ້ຳລ້ານຊ້າງນີ້ມາແຕ່ດົນແລ້ວ, ແຕ່ທາງການໄທກັບປິດປາກງຽບ ບໍ່ເຫັນວ່າຊິໄປຟ້ອງ. ກຳປູເຈຍເຂົາກໍສ້າງ ຫຼືປະເທດອື່ນໆ ບໍ່ວ່າຈະເປັນຢູ່ແມ່ນ້ຳສາລະວິນບໍ ຫຼືວ່າທະວີບອື່ນໆນະ ທີ່ເປັນແມ່ນ້ຳສາທາລະນະນະ ເຂົາກໍສ້າງ, ແຕ່ວ່າເຂົາສ້າງໃນອະທິປະໄຕຂອງເຂົາເຈົ້າເນາະ. ອັນນັ້ນມັນບໍ່ໄດ້ສົ່ງຜົນກະທົບ, ມັນບໍ່ໄດ້ກ່ຽວກັບປະເທດເຈົ້າແມ້ແຕ່ໜ້ອຍດຽວນະ ແລະ ເຈົ້າກໍບໍ່ມີສິດໄປທັກທ້ວງເຈົ້າ, ເຈົ້າບໍ່ມີສິດໄປຕໍ່ຕ້ານ ແລະ ກໍບໍ່ມີສິດໄປສັ່ງຫ້າມບໍ່ໃຫ້ເຂົາເຈົ້າກໍ່ສ້າງໄດ້ເນາະ. ອັນນັ້ນມັນຄືຄວາມຈິງໃດ໋. ພວກທີ່ອອກມາສອດມາແຊກ ພະຍາຍາມຍຸແຍ່ ພະຍາຍາມປັ່ນປ່ວນນີ້ ຂ້າພະເຈົ້າຄິດວ່າມັນເປັນພວກບ້າເນາະ, ພວກໃບ້ບ້າເສຍຈິດ, ພວກອີ່ຫຍັງເຂົາເອີ້ນວ່າພວກປັນຍາອ່ອນນະ, ພວກທີ່ພະຍາຍາມຍຸແຍ່ ສ້າງໃຫ້ເກີດຄວາມຜິດຂ້ອງຕ້ອງຖຽງກັນເນາະ, ພະຍາຍາມຢາກໃຫ້ປະເທດລາວ ປະເທດໄທ ປະເທດພະມ້ານີ້ນະ ມີຄວາມຂັດຂ້ອງໝອງໃຈກັນ ແລະ ກໍມີການໂຈມຕີກັນໄປມາໃນລັກສະນະແບບນີ້, ສຸດທ້າຍກໍເກີດສົງຄາມລະຫວ່າງກັນ. ພວກນີ້ມັນມັກແບບຊີ້ໃດ໋, ຈຶ່ງພະຍາຍາມອອກມາຍຸແຍ່ຢູ່ຕະຫຼອດເນາະ, ຍຸແຍ່ນັ້ນຍຸແຍ່ນີ້, ບໍ່ດີແນວນັ້ນແນວນີ້ເດ້. ແຕ່ປະເທດໄທເດ້ ສ້າງກັ້ນແມ່ນ້ຳເຈົ້າພະຍານະ, ບໍ່ເຫັນວ່າຊິວ່າແນວໃດເນາະ, ບໍ່ເຫັນອອກມາວິພາກວິຈານແນວໃດ. ມີໃນເຂື່ອນແມ່ນ້ຳເຈົ້າພະຍາເນາະ, ເຂື່ອນກັ້ນແມ່ນ້ຳເຈົ້າພະຍານີ້ນະ, ແລ້ວກໍເຂື່ອນແມ່ນ້ຳປ່າສັກບໍ ເຂື່ອນອີ່ຫຍັງ ແມ່ນ້ຳມູນບໍ ອີ່ຫຍັງຕ່າງໆນີ້ ສູກໍພາກັນອອກມາຫ້າມແດ່ ມາວິພາກວິຈານໃນປະເທດຕົວເອງແດ່ເນາະ. ອັນນັ້ນຄວນໄປເຮັດນະ, ບໍ່ຄວນມາສໍ້ເລື່ອງ ບໍ່ຄວນມາສອດເລື່ອງຂອງປະເທດອື່ນ. ເຂົາຢາກຮ່ວມກັນສ້າງກັນສາ ຮ່ວມກັນພັດທະນາໃດໆກໍແລ້ວແຕ່ ໃຫ້ເຂົາເຈົ້າສ້າງເນາະ. ປະເທດລາວກໍເປັນຂອງລາວ, ປະເທດພະມ້າກໍເປັນຂອງພະມ້າ. ການທີ່ເຂົາເຈົ້າຕົກລົງສຶກສາຄວາມເປັນໄປໄດ້ຮ່ວມກັນທີ່ຈະສ້າງຕັ້ງເຂື່ອນ ເຊິ່ງມັນຕັ້ງຢູ່ລະຫວ່າງກາງຂອງສອງປະເທດນັ້ນ ມັນບໍ່ແມ່ນເລື່ອງແປກ, ເຂົາເຈົ້າຕົກລົງເຫັນດີຮ່ວມກັນໄດ້ ເຂົາກໍເຮັດເນາະ. ໝາຍຄວາມວ່າຜົນປະໂຫຍດນະ ເຂົາຜ່ອນສັ້ນຜ່ອນຍາວກັນໄດ້, ມີການແບ່ງປັນຜົນປະໂຫຍດລົງຕົວກັນໄດ້ ເຂົາກໍເຮັດ. ອັນນັ້ນອັນໜຶ່ງ. ອັນສອງມາ ມັນກໍມີຢູທູບເບີທັງຂາຈອນຂາສະໝັກຫຼິ້ນຂອງໄທ ພວກສ້າງຄອນເທັນແບບດ້ານລົບຫັ້ນແຫຼະ ແລະ ກັບບັນດາສຳນັກຂ່າວຕ່າງໆຂອງໄທນະ ກໍໄດ້ອອກມາວິພາກວິຈານວ່າ ໂອ້ຍ ເຂື່ອນນີ້ຫັ້ນ ບໍ່ແມ່ນດອກນາຍທຶນລາວ, ບໍ່ແມ່ນດອກນາຍທຶນພະມ້າ, ນັກລົງທຶນພະມ້າ, ນັກລົງທຶນລາວ ມັນບໍ່ມີປັນຍາສ້າງດອກ ປະມານນັ້ນປະມານນີ້. ມັນເປັນເຂື່ອນຈີນ, ສຸດທ້າຍແລ້ວມັນກໍໃຫ້ຈີນມາສ້າງ ປະມານນັ້ນ ເຫັນບໍ່? ມັນເວົ້າດູຖູກຢຽດຫຍາມ ດູຫຼ້າປ້າເປ້ຍປະເທດອື່ນ, ເວົ້າຄືວ່າໄທມີປັນຍາສ້າງຜູ້ດຽວນີ້ນະ ເຂົາເວົ້າຫັ້ນນະ. ອັນພວກນັກຢູທູບເບີຂອງໄທ ມັນບໍ່ໄດ້ເບິ່ງຫົວຂະໝອງມັນຈັກໜ້ອຍເລີຍ, ບໍ່ໄດ້ເບິ່ງງ່ອນຕົວເອງເນາະວ່າ ປະເທດໄທເປັນແນວໃດ ເຫັນບໍ່? ບໍ່ໄດ້ເບິ່ງ. ບັນດາໂຮງຈັກໂຮງງານຕ່າງໆ ມັນແມ່ນແທ້ບໍ່ຂອງໄທຢູ່ໃນປະເທດໄທນະ? ກໍດຽວວ່າເປັນແຕ່ຂອງຍີ່ປຸ່ນ ເປັນຂອງຝຣັ່ງ ອັງກິດ ເປັນຂອງຈີນທັງນັ້ນ. ບັນດາເຈົ້າສັວໃຫຍ່ໆຢູ່ໃນປະເທດໄທນະ ມີແຕ່ຄົນເຊື້ອຊາດຈີນທັງນັ້ນ ບໍ່ວ່າຈະເປັນ CP ບໍ ແມ້ກະທັ່ງວ່ານາຍົກລັດຖະມົນຕີໄທໃນປັດຈຸບັນນີ້ນະ ກໍຍັງເປັນເຊື້ອຊາດຈີນເດ້. ອີ່ຫຍັງກໍ ນາຍົກລັດຖະມົນຕີໄທປັດຈຸບັນນີ້ ນອກຈາກນັ້ນ ບັນຫານ ສິລະປະອາຊາ ທັກສິນ ຊິນນະວັດ ທະວີສິນນີ້ ກໍລ້ວນແລ້ວແຕ່ມີເຊື້ອຊາດຈີນທັງນັ້ນ ເຊື້ອສາຍຈີນທັງນັ້ນ ບໍ່ແມ່ນເຊື້ອຊາດຈີນເນາະ ເຫັນບໍ່? ກັບປິດປາກງຽບ ກັບບໍ່ອອກມາເວົ້າ ບໍ່ອອກມາວິພາກວິຈານ. ບັດລາວນີ້ ໂອ້ ເຮັດຫຍັງກໍຜິດເດ້. ນາຍົກລັດຖະມົນຕີ ສອນໄຊ ສີພັນດອນ ມີເຊື້ອຫວຽດກໍບໍ່ໄດ້ ທັງໆທີ່ລາວນີ້ເກີດໄດ້ໃຫຍ່ມາຢູ່ໃນປະເທດລາວນີ້ແຫຼະ ພໍ່ແມ່ລາວກໍຢູ່ໃນປະເທດລາວມາເນາະ ເຄື່ອນໄຫວເຮັດການປະຕິວັດຢູ່ໃນປະເທດລາວ. ລາວນີ້ເກີດຢູ່ໃນລາວນີ້ນະ ລັດຖະທຳມະນູນ ແລະກໍກົດໝາຍຂອງປະເທດລາວນີ້ ຄົນທີ່ເກີດຢູ່ໃນແຜ່ນດິນລາວນີ້ນະ 3 ປີຂຶ້ນໄປ ຖືວ່າເປັນພົນລະເມືອງລາວ ແລະເຂົາເຈົ້າມີສິດອີ່ຫຍັງເຕັມຮູບແບບ ເຕັມຮ້ອຍ ແບບດຽວກັບພົນລະເມືອງລາວທົ່ວໄປ ແບບດຽວກັບຄົນເຊື້ອຊາດລາວ ຄົນເຜົ່າພັນລາວ ແບບດຽວກັນໝົດເນາະ. ອາເມລິກາ ບາຣັກ ໂອບາມາ ກໍບໍ່ແມ່ນຄົນອາເມລິກາເດ້ເນາະ ແຕ່ໄດ້ເປັນປະທານາທິບໍດີຂອງສະຫະລັດອາເມລິກາ. ພວກຢູທູບເບີເຫຼົ່ານີ້ບໍ່ເຄີຍອອກໄປວິພາກວິຈານ ເຫັນບໍ່? ມັນເປັນລັກສະນະແບບຊັ້ນ. ອັນນີ້ຄືມາດຕະຖານພວກຢູທູບເບີຂອງໄທ ພວກນັກສ້າງຄອນເທັນ ພວກບັນດາສຳນັກຂ່າວຂອງໄທທັງຫຼາຍ ບໍ່ເຄີຍວິພາກວິຈານນະ ແຕ່ວ່າກ່ຽວກັບປະເທດລາວ ປະເທດພະມ້າ ປະເທດກຳປູເຈຍນະ ໂອ້ ອອກມາວິພາກວິຈານດ້ານລົບດີຂະໜາດໃດ ອັນຕາມທີ່ຂ້າພະເຈົ້າສັງເກດເຫັນ. ແລະທີ່ສຳຄັນ ຂ້າພະເຈົ້າຄິດວ່າການທີ່ໄທອອກມາວິພາກວິຈານໃນດ້ານລົບກ່ຽວກັບລາວກັບພະມ້າຈະສ້າງເຂື່ອນກັ້ນແມ່ນ້ຳຂອງນີ້ ສ່ວນໜຶ່ງຂ້າພະເຈົ້າຄິດວ່າໄທນະມັນບໍ່ໄດ້ປະໂຫຍດ ມັນບໍ່ໄດ້ປະໂຫຍດ ເຂົາບໍ່ໃຫ້ເພິ່ນເຂົ້າໄປຮ່ວມມື ເຂົາບໍ່ໃຫ້ເພິ່ນເຂົ້າໄປມີຫຸ້ນຢູ່ໃນໂຄງການເຫຼົ່ານັ້ນ ກໍເລີຍອອກມາວິພາກວິຈານ ພະຍາຍາມສ້າງກະແສດ້ານລົບ ເພື່ອໃຫ້ປະຊາຊົນຂອງສອງປະເທດ ບໍ່ວ່າຈະເປັນລາວ ບໍ່ວ່າຈະເປັນພະມ້ານີ້ນະ ອອກມາຕໍ່ຕ້ານບໍ່ໃຫ້ກໍ່ສ້າງ ແລະກໍກ້າວໄປເຖິງການທີ່ພະຍາຍາມອອກມາລົນນະລົງ ລະດົມໃຫ້ບັນດາອົງການ NGO ຕ່າງໆນີ້ ອອກມາເດີນຂະບວນປະທ້ວງຕໍ່ຕ້ານ ບໍ່ໃຫ້ລາວກັບພະມ້ານີ້ສ້າງກັ້ນເຂື່ອນແມ່ນ້ຳຂອງ ດັ່ງທີ່ເຂົາເຄີຍເຮັດຜ່ານມາແລ້ວ ພວກ Greenpeace ບໍ່ ພວກ NGO ກ່ຽວກັບອະນຸລັກສິ່ງແວດລ້ອມນີ້ນະ. ບາດສຸດທ້າຍແລ້ວເຂົາຍັດເງິນໃສ່ປາກເພິ່ນເນາະ ຍັດເງິນໃຫ້ ງຽບ ບໍ່ມີຫຍັງ ພວກນີ້ງຽບ ເຫັນບໍ່? ມັນເປັນລັກສະນະແບບຊັ້ນເດ້. ອັນນີ້ມັນກໍແບບດຽວກັນ. ເພາະສະນັ້ນ ລາວກັບພະມ້າຈະກໍ່ສ້າງເຂື່ອນ ຈະເຮັດອີ່ຫຍັງກໍແລ້ວແຕ່ ໃນອະທິປະໄຕຂອງເຂົາເຈົ້ານະ ພວກທ່ານບໍ່ມີສິດທີ່ຈະເຂົ້າໄປວິພາກວິຈານ ຈະເຂົ້າໄປກ້າວກ່າຍເນາະ. ອັນນັ້ນຈື່ໄວ້ໃສ່ສະໝອງ ຈື່ໄວ້ໃສ່ຫົວເນາະ. ຖ້າບໍ່ມີວຽກຫຍັງກໍຂໍໃຫ້ຫັນໜ້າຫັນຕາ ຕັ້ງໜ້າຕັ້ງຕາ ໄປຫາຢູ່ຫາກິນ ໄປແກ້ໄຂຊີວິດການເປັນຢູ່ປະຈຳວັນຂອງຕົວເອງຫັ້ນນະ ປັບປຸງປົວແປງຊີວິດການເປັນຢູ່ຂອງຕົວເອງໃນແຕ່ລະວັນຫັ້ນນະ ໃຫ້ມັນດີຂຶ້ນນະ ມັນອາດຈະດີກວ່າ ດີກວ່າຈະໄປສອດເລື່ອງຂອງຊາວບ້ານ ດີກວ່າຈະໄປສອດເລື່ອງຂອງປະເທດອື່ນ. ເຂົາປ່ອຍໃຫ້ເຂົາເຈົ້າແກ້ໄຂກັນເອງເລື່ອງຂອງປະເທດເຂົາ. ອັນນັ້ນ ຂ້າພະເຈົ້າຢາກເວົ້າ ຢາກເລົ່າ ແລະກໍຢາກບອກບັນດາຢູທູບເບີ ນັກສ້າງຄອນເທັນທັງຫຼາຍ ພ້ອມທັງສຳນັກຂ່າວຂອງໄທທັງຫຼາຍນະ ໃຫ້ໄດ້ຮູ້ ໃຫ້ໄດ້ເຂົ້າໃຈນຳກັນເນາະ. ຢ່າພະຍາຍາມອອກມາວິພາກວິຈານຫຼາຍກ່ຽວກັບໂຄງການຕ່າງໆ ທີ່ລັດຖະບານລາວກັບລັດຖະບານມຽນມາກຳລັງຈະຮ່ວມມືກັນນີ້ ທ່ານຜູ້ຊົມເນາະ. ຝາກໄວ້ໃຫ້ຄິດນຳ ນະໂອກາດນີ້. ສະບາຍດີ.